ສຳລັບຜູ້ທີ່ຢູ່ໃນເກນອາຍຸ 18 ປີຂຶ້ນໄປ ແລະ ຖືກຕ້ອງຕາມເງື່ອນໄຂຂອງຜູ້ມີສິດເລືອກຕັ້ງ ໃຫ້ໃຊ້ສິດຂອງຕົນໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍສະເພາະກໍແມ່ນຄົນລາວທີ່ໃຊ້ແຮງງານຢູ່ຕ່າງປະເທດ ເພື່ອເປັນການຮັບປະກັນໃນການໃຊ້ສິດປະຊາທິປະໄຕຂອງຕົນ. ການເລືອກຕັ້ງເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5 ແມ່ນມີຄວາມໝາຍຄວາມສຳຄັນ, ເປັນເຫດການທາງການເມືອງທີ່ສຳຄັນ, ສະແດງໃຫ້ເຫັນເຖິງສິດ ແລະ ໜ້າທີ່ໃນການເຂົ້າຮ່ວມການພັດທະນາປະເທດຊາດ, ພ້ອມທັງເປັນການເລືອກເອົາຜູ້ທີ່ມີຄຸນນະທຳ, ຄວາມຮູ້, ຄວາມສາມາດເຂົ້າໄປຮັບໜ້າທີ່ໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອຮັບໃຊ້ປະເທດຊາດ ແລະ ປະຊາຊົນ. ດັ່ງນັ້ນ, ປະຊາຊົນລາວທຸກຄົນທີ່ມີອາຍຸ 18 ປີຂຶ້ນໄປ ຕາມເງື່ອນໄຂຂອງຜູ້ເລືອກຕັ້ງ ຕ້ອງໄດ້ໄປໃຊ້ສິດຂອງຕົນເຂົ້າໃນການເລືອກເອົາຜູ້ແທນຂອງຕົນ. ສຳລັບແຮງງານລາວທີ່ປະຕິບັດໜ້າທີ່ຢູ່ຕ່າງປະເທດ ບໍ່ສາມາດກັບມາໃຊ້ສິດຂອງຕົນພາຍໃນປະເທດໄດ້ນັ້ນ, ທາງໜ່ວຍງານທີ່ກ່ຽວຂ້ອງ ກໍຄືກົມຈັດຫາແຮງງານ, ກະຊວງແຮງງານ ແລະ ສະຫວັດດີການສັງຄົມ ກໍໄດ້ປະສານສົມທົບກັບທາງກະຊວງການຕ່າງປະເທດ ເພື່ອໃຫ້ແຮງງານລາວທີ່ຢູ່ຕ່າງປະເທດໄດ້ໃຊ້ສິດຂອງຕົນໃນການເລືອກຕັ້ງໃນຄັ້ງນີ້. ກະພວກເຮົາເນາະ ໃນນາມຜູ້ຮັບຜິດຊອບແຮງງານທີ່ໄປເຮັດວຽກຢູ່ຕ່າງປະເທດເນາະ ກະໄດ້ມີການປະສານສົມທົບກັບກະຊວງການຕ່າງປະເທດເນາະ ເຖິງວ່າພວກເຮົາກະໄດ້ຮັບແຈ້ງການຈາກຄະນະກຳມະການເລືອກຕັ້ງ ໃຫ້ສະໜອງຂໍ້ມູນໃຫ້ແກ່ກະຊວງການຕ່າງປະເທດ ແລະ ພວກເຮົາກະໄດ້ສະໜອງຂໍ້ມູນບັນດາແຮງງານທີ່ເຮັດວຽກຢູ່ຕ່າງປະເທດ ເພື່ອໃຫ້ສະຖານທູດ ຫຼືວ່າສະຖານກົງສູນຢູ່ຕ່າງປະເທດໄດ້ອຳນວຍຄວາມສະດວກໃຫ້ແກ່ເຂົາເຈົ້າໄດ້ສາມາດເຂົ້າມາໃຊ້ສິດໃນການເລືອກຕັ້ງຄັ້ງນີ້. ສະມາຊິກສະພາແຫ່ງຊາດເນາະ ຈະເປັນ ສສຂ, ສສຊ ກະແມ່ນຕົວແທນຂອງປະຊາຊົນທີ່ຈະໄປປົກປ້ອງສິດຜົນປະໂຫຍດຂອງປະຊາຊົນ. ດັ່ງນັ້ນ ຄຶດວ່າ ຂ້າພະເຈົ້າສ່ວນຕົວຄຶດວ່າ ພວກເຮົາຕ້ອງໄດ້ເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດ ແລະ ກະສາມາດປົກປ້ອງສິດຜົນປະໂຫຍດຂອງອັນຊອບທຳຂອງປະຊາຊົນລາວຂອງພວກເຮົາ. ອີງຕາມຂໍ້ມູນແຮງງານລາວທີ່ເຮັດວຽກຢູ່ຕ່າງປະເທດ ຈາກຫ້ອງການກະຊວງແຮງງານ ແລະ ສະຫວັດດີການສັງຄົມ ຄັ້ງວັນທີ 24 ທັນວາ 2025 ໃຫ້ຮູ້ວ່າ ປັດຈຸບັນແຮງງານລາວທີ່ເຮັດວຽກຢູ່ຕ່າງປະເທດຄື ປະເທດໄທມີ 300,000 ກວ່າຄົນ, ປະເທດຍີ່ປຸ່ນມີ 2,000 ກວ່າຄົນ ແລະ ສາທາລະນະລັດເກົາຫຼີມີ 110,000 ກວ່າຄົນ.